ກຸ່ມບໍລິສັດກໍ່ສ້າງຂົວທາງແຫ່ງສາທາລະນະລັດປະຊາຊົນຈີນຈຳກັດ, ບໍລິສັດນ້ຳ ແລະ ໄຟຟ້າສາກົນແຫ່ງ ສປ ຈີນ, ມະຫາວິທະຍາໄລເຫີໄຫ່ ສປ ຈີນ ຮ່ວມກັບມະຫາວິທະຍາໄລແຫ່ງຊາດ ຈັດຝຶກອົບຮົມພາຍໃຕ້ຫົວຂໍ້ ຫ້ອງຮຽນສີຂຽວ ແມ່ນ້ຳຂອງ ແມ່ນ້ຳລ້ານຊ້າງ ທີ່ສະຖາບັນຂົງຈື້. ຈັດຝຶກອົບຮົມພາຍໃຕ້ຫົວຂໍ້ ຫ້ອງຮຽນສີຂຽວ ແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ເຂົ້າຮ່ວມມີສາດສະດາຈານ ໂຈ້ ຈຽນຊູ ຈາກພາກວິຊາໄຟຟ້າພະລັງງານນ້ຳ ມະຫາວິທະຍາໄລເຫີໄຫ່, ທ່ານ ຟານ ຈຽນຢົງ ຮອງຜູ້ອຳນວຍການບໍລິສັດນ້ຳ ແລະ ໄຟຟ້າສາກົນແຫ່ງສາທາລະນະລັດປະຊາຊົນຈີນ ຫຼື CWE, ປະລິນຍາເອກ ນາງ ປະທຸມພອນ ສຸລິຍະວົງ ຮອງຫົວໜ້າພາກວິຊາວິສະວະກຳໄຟຟ້າ ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ, ມີນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ວິທະຍາໄລເຕັກນິກສັບພະວິຊາ ເຂົ້າຮ່ວມ 200 ຄົນ. ການຝຶກອົບຮົມພາຍໃຕ້ຫົວຂໍ້ ຫ້ອງຮຽນສີຂຽວ ແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ຜູ້ເຂົ້າຮ່ວມໄດ້ຮັບຟັງຜົນສຳເລັດການພັດທະນາການນຳໃຊ້ໄຟຟ້າພະລັງງານນ້ຳ ແລະ ເຕັກໂນໂລຊີທີ່ສຳຄັນ, ເຊິ່ງເປັນໂຄງການຕົວແບບພົ້ນເດັ່ນດ້ານພະລັງງານສີຂຽວຂອງສາທາລະນະລັດປະຊາຊົນຈີນ, ລວມທັງເຂື່ອນໄຟຟ້າ, ໂຄງການສູບນ້ຳຜະລິດໄຟຟ້າໝູນວຽນ ແລະ ໄຟຟ້າພະລັງງານລົມ, ການກໍ່ສ້າງ ແລະ ດຳເນີນງານຂອງເຂື່ອນໄຟຟ້ານ້ຳລີກ 1, 2, ເຂື່ອນໄຟຟ້ານ້ຳງຽບ 2, ເຂື່ອນໄຟຟ້ານ້ຳກົງ 1 ທີ່ບໍລິສັດຈີນມີສ່ວນຮ່ວມໃນການກໍ່ສ້າງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. 然后呢，到目前为止呢，也 ບໍລິສັດ CWE ເຂົ້າມາລົງທຶນຢູ່ ສປປ ລາວ ໄດ້ເກືອບ 30 ປີແລ້ວ. ຕະຫຼອດໄລຍະຜ່ານມາ, ການພັດທະນາຂອງບໍລິສັດແມ່ນໄດ້ຮັບຄວາມຊ່ວຍເຫຼືອຈາກປະຊາຊົນ. ເພື່ອຕອບແທນບຸນຄຸນຂອງສັງຄົມ, ບໍລິສັດຈຶ່ງຈັດງານຫ້ອງຮຽນສີຂຽວແມ່ນ້ຳຂອງ ແມ່ນ້ຳລ້ານຊ້າງ, ເຊິ່ງງານໃນມື້ນີ້ແມ່ນເພື່ອນຳເອົາເຕັກໂນໂລຊີໃໝ່ດ້ານການພັດທະນາພະລັງງານໄຟຟ້າມາເຜີຍແຜ່ຢູ່ລາວ. ຫວັງວ່າຜ່ານການຝຶກອົບຮົມໃນຄັ້ງນີ້ ສາມາດກະຕຸ້ນໃຫ້ນ້ອງໆນັກສຶກສາເພີ່ມຄວາມເອົາໃຈໃສ່ໃນການສຶກສາ, ທຳຄວາມຮູ້ຈັກພະລັງງານໄຟຟ້າສະອາດ, ເພື່ອຍົກລະດັບທັກສະການສຶກສາໃຫ້ດີຂຶ້ນ. ຜ່ານມາ, ບໍລິສັດ ແລະ ວິທະຍາໄລເຕັກນິກສັບພະວິຊາກໍໄດ້ເຊັນສັນຍາສ້າງສູນການຝຶກງານທີ່ເຂື່ອນໄຟຟ້ານ້ຳລີກ 1, 2 ແລະ ເຄີຍສະໜອງທຶນການສຶກສາໃຫ້ນ້ອງນັກຮຽນໄດ້ໄປຮຽນຕໍ່ທີ່ ສປ ຈີນ. ໃນການຝຶກອົບຮົມ, ສາດສະດາຈານ ໂຈ້ ຈຽນຊູ ຈາກພາກວິຊາໄຟຟ້າພະລັງງານນ້ຳ ມະຫາວິທະຍາໄລເຫີໄຫ່ ໄດ້ຍົກໃຫ້ເຫັນການພັດທະນາເຕັກໂນໂລຊີເຂື່ອນໄຟຟ້າພະລັງງານສີຂຽວ ມີຜົນດີແນວໃດຕໍ່ການພັດທະນາ ແລະ ວິທີການປົກປ້ອງລະບົບນິເວດຕ່າງໆ ຜ່ານການບັນຍາຍ, ເຊິ່ງເຮັດໃຫ້ຜູ້ເຂົ້າຮ່ວມມີຄວາມຮັບຮູ້ ແລະ ສົນໃຈ. ຜ່ານການໄດ້ຮັບການຟັງຄຳບັນຍາຍມາ, ສິ່ງທີ່ດຶງດູດໂຕນ້ອງແມ່ນຢາກຮູ້ກ່ຽວກັບລະບົບການເຮັດວຽກຂອງເຂື່ອນນັ້ນໆ ມີຈັ່ງໃດ, ລະບົບການເຮັດວຽກເປັນຈັ່ງໃດ. ນ້ອງມີຄວາມເຂົ້າໃຈກັບພະລັງງານສະອາດທີ່ວ່າເປັນພະລັງງານທີ່ບໍ່ມີຄວາມເປັນອັນຕະລາຍຕໍ່ສິ່ງແວດລ້ອມ, ມີຄວາມໂປ່ງໃສຕໍ່ສິ່ງມີຊີວິດອ້ອມຂ້າງ, ສິ່ງແວດລ້ອມຕ່າງໆ, ຊຶ່ງວ່າມັນຈະເປັນຜົນດີຕໍ່ໃນອະນາຄົດ. ຈຸດເດັ່ນໆສຳລັບນ້ອງຄິດວ່າໜ້າຈະເປັນໂຕທີ່ເພິ່ນອະທິບາຍກ່ຽວກັບເຂື່ອນ ແລ້ວຫຼັກໆເລີຍກໍແມ່ນໂຄງການທີ່ເພິ່ນສ້າງຢູ່ໃນ ສປປ ລາວ ມີສອງແຫ່ງ. ເພິ່ນເປັນສາດສະດາຈານທີ່ມາແຕ່ຈີນ ແລ້ວກະເພິ່ນອາດຈະມີຄວາມຮູ້ ແບ່ງປັນຄວາມຮູ້ໃຫ້ພວກນ້ອງ ແລ້ວກະອາດຈະມີສ່ວນໜຶ່ງທີ່ເປັນອາຊີບຂອງນ້ອງທີ່ຈະໄປເຮັດວຽກຢູ່ເຂື່ອນ ກະອາດຈະເປັນໄດ້. ໃນການຝຶກອົບຮົມ, ຜູ້ເຂົ້າຮ່ວມໄດ້ປະກອບຄຳຄິດເຫັນ, ແລກປ່ຽນບົດຮຽນ ແລະ ຍົກໃຫ້ເຫັນເຖິງຄວາມສຳຄັນໃນການພັດທະນາການນຳໃຊ້ໄຟຟ້າພະລັງງານນ້ຳ ແລະ ເຕັກໂນໂລຊີທີ່ສຳຄັນ, ເປັນຕົ້ນ ການແນະນຳຂັ້ນຕອນການກໍ່ສ້າງ ແລະ ບໍລິຫານດຳເນີນງານຂອງເຂື່ອນໄຟຟ້າ ທີ່ຈະກາຍເປັນບ່ອນອີງອັນສຳຄັນໃຫ້ແກ່ການຮ່ວມມື ແລະ ການພັດທະນາພະລັງງານສີຂຽວ.